ເອົາ ສະບາຍດີ ມື້ນີ້ຊິພາທ່ານຜູ້ຊົມມາເບິ່ງການເອົາເຫັດມື້ນີ້. ນີ້ລະ ເຫັດທີ່ທ່ານເຫັນຢູ່ນີ້ກໍຄືເຫັດໜວດ ແຕ່ວ່າເຫັດສິ່ງນີ້ລະກິນໄດ້ເດີ ສິ່ງນີ້ເດີ ເອົາໄປຕົ້ມໄປແກງ ຕົ້ມຊຸບ ໝົກໄດ້ເບິດ ກິນເປັນ. ເອົາເຫັດຊະນິດນີ້ ເຫັດໜວດ ອອກນຳກໍໄຜ່ນີ້ແຫຼະ ອອກຢູ່ເຫງົາກໍໄຜ່ ນີ້ ກິນໄດ້ເດີ ເຫັດຊະນິດນີ້ເດີ ອອກຫຼາຍຂະໜາດເລີຍ. ນີ້ແຫຼະ ນີ້ ງາມໆເລີຍ. ນີ້ ເຫັດໜວດ. ຫຼາຍຄົນອາດຈະເຫັນແຕ່ບໍ່ກ້າກິນ ແທ້ຈິງແລ້ວມັນກິນໄດ້ ເຫັດຊະນິດນີ້. ໂອ້ ອອກຫຼາຍ ນຳເຫງົ້າໄມ້ໄຜ່ ໄມ້ກະສະນີ້. ເຫັດໜວດ. ພໍດີພໍແກງ. ດອກງາມໆນີ້ ປະຈຸກປະຈຸກຢູ່. ນີ້ ຕົ້ນບຸກ ຫຼືວ່າຕົ້ນກະເດືອ. ອໍ ຕົ້ນບັກໃຫຍ່ນີ້. ເອົາ ການຫາເຫັດໜວດຂອງເຮົາກໍໄດ້ຈົບລົງພຽງເທົ່ານີ້. ຂໍຂອບໃຈທີ່ທ່ານຜູ້ຊົມຕິດຕາມ ແລະ ຮັບຊົມ. ພໍ້ກັນໃນຄລິບໃໝ່. ໂຊກດີ.